ສະບາຍດີພີ່ນ້ອງ ມື້ນີ້ກໍເປັນວັນທີ 22 ມັນກໍໃໝ່ແລ້ວເດ້ ເຮົາກໍມາ ເຂົາປາ ເຂົາກໍ ເດືອນ 7 ມາ ເດືອນ 6 ເດືອນ 7 2026 ພາພີ່ນ້ອງມາເບິ່ງປາ ແຄມທ່າບ້ານນາກະສັງ ເມືອງໂຂງ ເອີ ແມ່ນແລ້ວ ເອົາ ເອີ ເອົາ ຍົກໄປບັດນີ້ ຍົກໄປບັດນີ້. ມື້ນີ້ກໍມີປາຫຼາຍແບບຫຼາຍຊະນິດ ມີປາກົດ ມີປາເພຍ ມີປາເປິງຫູດຳ ແລ້ວກໍປາເຄິງ ປາໂຈບ ປາເພຍ. ຢາກໄດ້ປາປະເພດໃດຊະນິດໃດກໍມາເບິ່ງເອົາ ມາຊື້ເອົາເດີພີ່ນ້ອງ ແຄມທ່າບ້ານເຮົາເອງ ບ້ານນາກະສັງ ມີປານ້ອຍ ແລ້ວກໍມີປາໃຫຍ່. ຢູ່ບໍ່ ຢູ່ຕະຫຼາດ ອັນນັ້ນນະຕິ ເຂົາວ່າໂລ 30 ພັນ. ເບື້ອງນັ້ນກໍເປັນປານ້ອຍ. ເອີ. ຕົວນີ້ເປັນປາປາກ ປາປ່ຽນ ປາກະພຽນ. ນີ້ກໍເປັນປາຫາງເຫຼືອງ ແບບດຽວກັບປາສ້ອຍນະ. ປານີ້ເຂົາກຳລັງໄລ່ມາ ເອົາຂຶ້ນມາຈາກເຮືອ. ໃສ່ໄວ້ກະຕາເລີຍ. ສາມເຄື່ອງ ເອົາໄປຈອງທີ່ໃສ່. ປາໂຈກ ປາຈາດ. ຊື້ກ້ວຍທອດ. ກຸຍໄປຍ່າງໄປຊື້. ປາຢູ່ນີ້ມີທຸກມື້. ມື້ນີ້ກໍເປັນວັນທີ 22 ເດືອນ 6 ເດືອນ 7 ກໍແມ່ນ. ປາເພຍ ປາກຳ. ເອີ ໃສ່ນຳກັນເດີ ອອດ ນີ້ ນີ້ໄປໃສ່ກັບປາປ່ຽນ ອອດ. ຕົວນີ້ກໍເປັນປາໜູ. ປາຕົວໃດມາຂາຍ? ຕົວນັ້ນເປັນປາຢາງ ປາເປິງ. ປາເພຍ ປາເພຍ. ອອດ ມາເອົາໄປ ອອດ. ນີ້ປາປາຕົວນີ້ ອອດ. ໄດ້ມາຊຸມື້ ຊຸມື້ ເອົາມາຂາຍຢູ່ໃນສະຖານທີ່ນີ້ ເພາະວ່າຍາມແລ້ງກໍແມ່ນເຂົາຫາຕາມວິຖີຂອງຄົນຊາວເກາະຊາວດອນ. ຍາມມື້ເຊົ້າມາເຂົາກໍເອົາມາຂາຍ. ຢູ່ບ່ອນນີ້ກໍເປັນບ່ອນຊື້ປາອີກບ່ອນໜຶ່ງ. ປາຢູ່ນີ້ກໍມີແຕ່ປາຢາງ. ປາຕົວນີ້ກໍເປັນປາຜໍ. ປາຜໍນີ້ຫູຈະບໍ່ດຳ, ຖ້າເປັນປາເປິງນີ້ຫູຈະດຳ. ຢູ່ປະເທດໄທເພິ່ນກໍມັກເອີ້ນວ່າປາສະຫວາຍ. ປາຢູ່ນີ້ສົດໆໃໝ່ໆໂລດ. ນີ້ກໍບ່ອນຊື້ປາອີກບ່ອນໜຶ່ງ. ໄປບັດຫາຫຍັງ ກູໂທມາເປັນ 10 ສາຍ ເຫັນບໍ່ ກູໂທ ສາຍໃໝ່ ມຶງຫາ ໂທລະສັບໝູ່. ໂອ້ຍ ເບິ່ງເລີຍ. ມີປາເພຍ ປາຢາງ. ເອີ ປາຊະໂດ. ມື້ອື່ນພຸ້ນມາຕອບ. ວ່າເດ້ ຄົນລັບຄົນນອນ ໂທມາແຕ່ 3 ໂມງ ວ່າຖ້າເດ້ ຊິໄປຫວ່ານແຫນຳ ແລກກໍໄປ. ມັນຢ້ານທີ່ວ່າ ມີປາຊະໂດໃຫຍ່. ເອົາໄປນັ່ງເຝົ້າໄອ້ແທ້. ມັນລົງຄືນີ້. ປາຊະໂດ ປາເພຍ. ເອີ. ເດືອນບໍ່ຢາກໄປໜາວ. ມັນບໍ່ມີໝ່ອງນອນຕິ. ນັ່ງຢູ່ໃນແອເຢັນໆ. ນີ້ເປັນປາຍ້ອນ ປະເພດປາຍ້ອນ ປາຍ້ອນໃຫຍ່. ເດີ ຊິລົງໄປພຸ້ນເດີ. ເອີ ເຂົາໄດ້ເປັນຕົ້ນຊິບໍ່? ປາຫຍັງເປັນຕົ້ນ? ປາເປິງກັບປາແກ່. ທອດປາຫັ້ນ ທອດປາເຂົາບໍ່ໄດ້ເອົາ. ປາເຄິ່ງ ມີແຕ່ໂຕນ້ອຍນີ້ ໂລລະ 100,000 ໂຕນ້ອຍນີ້ ໂຕໃຫຍ່ບໍ່ມີ. ບໍ່ໄດ້ ອັນນີ້ສະໜັດບໍ່ໄດ້. ມີສອງໂຕ ປາເຄິ່ງໂຕນ້ອຍນີ້ເດ້ ນີ້ຍັງສອງໂຕນີ້. ແຕ່ຈັງຫວະມັນບໍ່ມີໂຕໃຫຍ່ມື້ນີ້ ມີແຕ່ປາພໍໂຕໃຫຍ່. ປາພໍໂລເທົ່າໃດ? ໂລລະ 100,000 ບໍ່? ໂລລະ 100,000. ປາເອື້ອນ ປາເອື້ອນ ໃສ່ປາເອື້ອນ ປາເອື້ອນໂລເທົ່າໃດ? ຈະໄດ້ ປາເອື້ອນໂລເທົ່າໃດພໍ່? 1 ໂລ 28 2 ໂລ 8. ໂລເທົ່າໃດນີ້? ໂອ້ຍ ໂລສະໜັດເດ້ ຈະໄດ້ເກັບ ໄປໂລເນາະ ໂລສະໜັດ ແລ້ວຂ້ອຍກໍຫຼຸດເດ້ ແລ້ວຂ້ອຍກໍຫຼຸດໃຫ້ເດ້. 70 ແລ້ວວ່າຖືກທີ່ສຸດແຕ່ລະວ່າ. 2 ໂລ ອັນນີ້ໂອເຄ ສອງໂຕນີ້ ໂຕນີ້ເທົ່າໃດ? ໂຕນີ້ໂຕໜຶ່ງກັບປາເອີ້ນໂຕໜຶ່ງ ໂຕນີ້ກໍ 200,000 ໂຕນັ້ນ 70 70 ກັບ 8 ກັບ 84 ກັບ 8 ກັບເນາະ 2 ໂລ 8 ບໍ່? ໃຊ່ ບໍ່ມີ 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 ເບິ່ງແລ້ວກະຝາກໄລ ຝາກແຊ ຝາກເປັນກຳລັງໃຈນຳພີ່ນ້ອງເດີ. ສະອອນເດ້ ປາສະປະຫຼາຍແທ້ເດ້ພີ່ນ້ອງ ບ້ານເຮົາເອງ ເມືອງໂຂງລາວໃຕ້ ອຸດົມສົມບູນ ເຕັມໄປດ້ວຍເຂົ້າປາອາຫານ ຄ້າງໝໍ້ໄວ້ ປາເຕັ້ນໃສ່ ຜູ້ໃດມາທ່ຽວທາງພາກໃຕ້ ບໍ່ໄດ້ກິນປີ້ງປາສ້ອຍ ບໍ່ໄດ້ກ້ອຍປາພອນ ສະແດງວ່າຜູ້ນັ້ນມາບໍ່ຮອດເດີພີ່ນ້ອງເດີ. ໃຜມາຫຼິ້ນມາທ່ຽວທາງນ້ຳຕົກດີພີ ຄອນພະເພັງ ເນາະ ມາພັກຜ່ອນໃນຊ່ວງວັນຢຸດ ກ່ອນຈະກັບກະແວະເຂົ້າມາທາງແຄມທ່າບ້ານນາກະສັງ ເພິ່ນມີປາສົດໆໃໝ່ໆ ເພື່ອໃຫ້ພີ່ນ້ອງເຮົາໄດ້ມາທ່ຽວມາຊົມ ຕິດໄມ້ຕິດມື ເອົາໄປຕ້ອນພີ່ຕ້ອນນ້ອງ ທັງວຽງຈັນ ສະຫວັນ ປາກເຊ. ຝາກສ່ຳນີ້ເດີພີ່ນ້ອງ ເບິ່ງແລ້ວເຫັນແລ້ວກະຝາກໄລ ຝາກແຊ ຝາກເປັນກຳລັງໃຈເດີພີ່ນ້ອງເດີ ຈາກຊ່ອງເບົາຕອງລາວໃຕ້.